ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບພວກທ່ານເຂົ້າສູ່ລາຍການຮອບຮູ້ຮອບທິດ, ເຊິ່ງລາຍການຂອງພວກເຮົາເປັນລາຍການທີ່ນຳເອົາຂໍ້ມູນຂ່າວສານທາງດ້ານເສດຖະກິດ, ການຄ້າ ແລະ ການລົງທຶນ ແລະ ລວມໄປເຖິງສາລະໜ້າຮູ້ຕ່າງໆ, ບໍ່ວ່າຈະເປັນສາລະໜ້າຮູ້ກ່ຽວກັບເລື່ອງຂອງຄວາມງາມ ແລະ ສຸຂະພາບ ມາໃຫ້ທ່ານຕິດຕາມຊົມເປັນປະຈຳທາງໂທລະພາບແຫ່ງຊາດລາວຊ່ອງ 3 ແລະ ສຳລັບໃນມື້ນີ້ທາງລາຍການຂອງພວກເຮົາກໍຈະນຳສະເໜີກ່ຽວກັບແຫຼ່ງທຶນ ສຳລັບທ່ານໃດທີ່ວ່າມີຄວາມຕ້ອງການທຶນ ຫຼືວ່າຢາກຈະກູ້ຢືມທຶນເພື່ອມາພັດທະນາທຸລະກິດຂອງຕົນເອງ ແລະ ໃນມື້ນີ້ທາງລາຍການຂອງພວກເຮົາມີນຳສະເໜີໃຫ້, ແຕ່ວ່າຈະມີຄືແນວໃດ ເຊີນທ່ານຕິດຕາມຊົມໄດ້. ມີແຕ່ສະຖາບັນເນັກນີ້ເພິ່ນເຄີຍມາເນາະ, ເພິ່ນເຄີຍມາ ແລ້ວເພິ່ນກໍເຄີຍມາໂອ້ລົມ ແລະ ຈຳນວນໜຶ່ງເພິ່ນກໍເຄີຍໃຫ້ໂອກາດຊາວສວນເນາະ ທີ່ວ່າເພິ່ນປ່ອຍກູ້ໃຫ້ຊາວສວນໃນຊ່ວງໄລຍະນີ້ ອັນໜຶ່ງນີ້ ໂດຍທີ່ວ່າບໍ່ມີຫຼັກຊັບຄ້ຳປະກັນ, ເອົາຊາວສວນຄ້ຳປະກັນກັນເອງ, ເອົາກຸ່ມຄ້ຳປະກັນກັນເອງເນາະ. ແລ້ວເພິ່ນກໍຄິດວ່າແນວຄິດຂອງເພິ່ນເຮັດແນວນັ້ນ ກໍຄິດວ່າເພິ່ນຢາກສົ່ງເສີມຊາວສວນ. ນີ້ແມ່ນສຽງຮຽກຮ້ອງຕ້ອງການຂອງຜູ້ປະກອບການລາຍຍ່ອຍ ທີ່ມີຄວາມຕ້ອງການໃນການເຂົ້າເຖິງແຫຼ່ງທຶນ ເພື່ອມາພັດທະນາທຸລະກິດຂອງຕົນເອງໃຫ້ມີປະສິດທິພາບ ແລະ ປະສິດທິຜົນ. ແຕ່ມາຮອດປັດຈຸບັນນີ້ ການເຂົ້າເຖິງແຫຼ່ງທຶນກໍມີຫຼາຍວິທີ ເປັນຕົ້ນແມ່ນສະຖາບັນການເງິນ, ທະນາຄານເອກະຊົນ ທີ່ນັບມື້ນັບເລີ່ມເຂົ້າມາມີບົດບາດຫຼາຍຂຶ້ນ. ຕໍ່ກັບບັນຫາຜູ້ປະກອບການທຸລະກິດຂະໜາດນ້ອຍທີ່ພົບເຫັນເປັນປະຈຳ ກໍຄືການຂາດຫຼັກຊັບຄ້ຳປະກັນ. ດັ່ງນັ້ນຈຶ່ງບໍ່ສາມາດເຂົ້າເຖິງແຫຼ່ງທຶນໄດ້ຈາກສະຖາບັນການເງິນ ກໍຄືບັນດາທະນາຄານຕ່າງໆ. ເພື່ອເປັນການຕອບໂຈດດັ່ງກ່າວ, ບັນດາສະຖາບັນການເງິນຕ່າງໆ ກໍໄດ້ມີການເລີ່ມຫຼຸດຮອນຂັ້ນຕອນຂອງການກູ້ຢືມໃຫ້ໜ້ອຍລົງທີ່ສຸດ. ເປັນຕົ້ນແມ່ນກໍລະນີທີ່ບໍ່ມີຫຼັກຊັບຄ້ຳປະກັນ ກໍສາມາດກູ້ຢືມເງິນເພື່ອມາເປັນທຶນໄດ້, ຂໍພຽງແຕ່ມີທະບຽນວິສາຫະກິດທີ່ຖືກຕ້ອງ, ມີລະບົບການບັນຊີຄັກແນ່ ເຫຼົ່ານີ້ເປັນຕົ້ນ. ຫຼັກຊັບຄ້ຳປະກັນທີ່ລູກຄ້າຕ້ອງກະກຽມຫັ້ນກະບໍ່ມີຫຍັງຫຼາຍເນາະ, ແມ່ນເຮົາເນັ້ນໃສ່ວ່າເຂົາເຈົ້າມີທະບຽນອະນຸຍາດໃຫ້ດຳເນີນທຸລະກິດທີ່ເປັນກຸ່ມເປັນກ້ອນບໍ່ເນາະ, ມີການຈັດຕັ້ງປະຕິບັດເປັນລະບົບທາງດ້ານການເງິນ, ທາງດ້ານຜະລິດເນາະ, ແລ້ວກະດຳເນີນເປັນປະຈຳເລີຍ. ແມ່ນພວກເຮົາຈະມີນະໂຍບາຍໃຫ້ ໂດຍທີ່ວ່າບໍ່ມີຫຼັກຊັບຄ້ຳປະກັນ, ພຽງແຕ່ເອົາທະບຽນອະນຸຍາດມາຄ້ຳເອົາ. ໄລຍະເວລາເນາະ ເຮົາໃຫ້ຢູ່ 1 ປີຫາ 2 ປີ ໃນການຊຳລະ ອີງຕາມຄວາມສາມາດຂອງລູກຄ້າທີ່ຈະຊຳລະຄືນເນາະ. ພາຍຫຼັງທີ່ຮັບເງິນທຶນແລ້ວ ພວກເຮົາກໍຕ້ອງໄດ້ໃຫ້ປະຊາສຶກສາກ່ຽວກັບການນຳໃຊ້ທຶນໃຫ້ເໝາະສົມ, ໃຫ້ຖືກເປົ້າໝາຍ, ໃຫ້ເກີດຜົນປະໂຫຍດ, ໄດ້ກຳໄລ. ສຳລັບທະນາຄານເອງກໍໄດ້ມີສ່ວນຊ່ວຍໃນການເຂົ້າຫາແຫຼ່ງທຶນເຊັ່ນດຽວກັນ, ແຕ່ຈະແມ່ນວົງເງິນກູ້ຢືມທີ່ມີມູນຄ່ານັບຕັ້ງແຕ່ 50 ລ້ານກີບຂຶ້ນໄປ ແລະ ຕ້ອງມີຫຼັກຊັບຄ້ຳປະກັນ. ເຮົາເປັນໜຶ່ງໃນທະນາຄານທີ່ເຮົາໄດ້ເຂົ້າຮ່ວມມືຕັ້ງແຕ່ປີ 2015 ມາເນາະ, ໂດຍເຮົາໄດ້ເງິນມາຈາກ World Bank ໂດຍເປັນທຶນ ໂດຍການຮ່ວມມືລະຫວ່າງກະຊວງອຸດສາຫະກຳ ແລະ ການຄ້າ ແລະກະກົມສົ່ງເສີມວິສາຫະກິດຂະໜາດນ້ອຍ ແລະ ຂະໜາດກາງ. ໂດຍເຮົາໄດ້ເງິນມາຢູ່ປະມານ 32 ຕື້ ຫຼື ທຽບເທົ່າເປັນເງິນໂດລາກະ 4 ລ້ານໂດລາສະຫະລັດ. ໂດຍໃນ 2 ປີທີ່ຜ່ານມາ ຈຳນວນເງິນທີ່ເຮົາໄດ້ມາ 32 ຕື້ເນາະ, ເຮົາແມ່ນສະໜອງທຶນໄປທັງເບິດແລ້ວ 24.9 ຕື້ກີບ, ໂດຍແບ່ງເປັນສະໜອງໃຫ້ກຸ່ມການຄ້ານີ້ແມ່ນ 16.5 ຕື້ກີບ ແລະ ໃນກຸ່ມບໍລິການ 7.5 ຕື້ກີບ ແລະ ໃນກຸ່ມກະສິກຳ 800 ລ້ານ. ໂດຍເຮົາປ່ອຍໄປແລ້ວ 76% ຂອງທຶນທັງເບິດ ແລະ ຄາດວ່າໃນປີ 2018 ນີ້ ເຮົາຈະສຸມໃສ່ປ່ອຍໃຫ້ໄດ້ຕາມເປົ້າໝາຍທີ່ເພິ່ນເອົາໃຫ້ນະ ກໍຄື 32 ຕື້ກີບ. ໂດຍໃນເງື່ອນໄຂການກູ້ຢືມແມ່ນອີງຕາມລະບຽບຂອງທະນາຄານທົ່ວໄປເນາະ, ກໍຄືລະບຽບຂອງເຮົາຄືຈະເປັນລັກສະນະຕ້ອງເປັນຫຼັກຊັບຄ້ຳປະກັນ ໃນວົງເງິນທີ່ຕ່ຳສຸດ 50 ລ້ານກີບ ແລະ ສູງສຸດບໍ່ເກີນ 1 ຕື້ 6 ຕໍ່ລູກຄ້າໜຶ່ງທ່ານເລີຍ. ຜ່ານມາ, ບັນດາຫົວໜ່ວຍວິສາຫະກິດຂະໜາດນ້ອຍ ແລະ ກາງ ຍັງພົບກັບສິ່ງທ້າທາຍຫຼາຍຢ່າງ ເປັນຕົ້ນແມ່ນຄວາມຕ້ອງການທາງດ້ານທຶນຮອນ, ຄວາມຫຍຸ້ງຍາກໃນການເຂົ້າເຖິງສິນເຊື່ອທະນາຄານ ແລະ ສະຖາບັນການເງິນ. ເຊິ່ງບັນຫາເຫຼົ່ານັ້ນເກີດຂຶ້ນແມ່ນດ້ວຍຫຼາຍສາເຫດ ເຊັ່ນ ການປະກອບເອກະສານເພື່ອຂໍກູ້ຈາກທະນາຄານກໍມີຫຼາຍຂັ້ນຕອນ, ໃຊ້ເວລາດົນ, ມີອັດຕາດອກເບ້ຍເງິນກູ້ສູງ ແລະ ບັນຫາຫຼັກຊັບຄ້ຳປະກັນ. ນອກຈາກນີ້, ວິສາຫະກິດຂະໜາດນ້ອຍ ແລະ ກາງເອງກໍຍັງມີຂໍ້ຈຳກັດໃນຫຼາຍບັນຫາ ເປັນຕົ້ນແມ່ນການວາງແຜນ, ການຄຸ້ມຄອງທາງດ້ານການເງິນ, ຫຼັກຊັບບໍ່ພຽງພໍ, ບໍ່ຖືບັນຊີທີ່ຖືກຕ້ອງ ແລະ ບັນຫາອື່ນໆ. ດັ່ງນັ້ນຈຶ່ງໄດ້ຮຽກຮ້ອງໃຫ້ລັດຖະບານຈຳເປັນຕ້ອງໄດ້ສ້າງນະໂຍບາຍທີ່ເປັນອັນສະເພາະ ເພື່ອສົ່ງເສີມວິສາຫະກິດຂະໜາດນ້ອຍ ແລະ ກາງເຫຼົ່ານີ້ ໃຫ້ມີຄວາມສາມາດເຂົ້າເຖິງແຫຼ່ງທຶນທີ່ມີຕົ້ນທຶນບໍ່ສູງ, ຊອກຫາຕະຫຼາດເພື່ອຈຳໜ່າຍສິນຄ້າ ແລະ ເງື່ອນໄຂອື່ນໆທີ່ເໝາະສົມ, ແນໃສ່ເຮັດໃຫ້ຫົວໜ່ວຍວິສາຫະກິດຂະໜາດນ້ອຍ ແລະ ກາງ ມີຄວາມຍືນຍົງຕະຫຼອດໄປ. ພັນງາ ສຸທິພົງ, ທີມຂ່າວເສດຖະກິດ ລາຍງານ.